ບໍ່ມີວິວໃດທີ່ຈະງາມໄປກວ່ານີ້ອີກແລ້ວ. ດຳນາທີ່ຕີນພູເບ້ຍ ຄົນເຕັມພູເລີຍທຸກຄົນ. ໂຫດເກີນ. ເຂົາເຈົ້າດຳນາກັບພາບບັນຍາກາດງາມໆເລີຍ. ໂອ້ ສຸດຍອດ. ຮອດລະດູກ່ຽວເຂົ້າ ຮອດລະດູດຳນາແລ້ວ. ວິວບັນຍາກາດດຳນາກັບໜ້າຜາງາມໆ. ຍອດ ໂອ້ ດຳໄວດີແຖວນີ້. ທຸກປີດອກເຂົາເຈົ້າດຳໄວ ຊ່ວງນີ້ມັນກໍເປັນເດືອນ 6 ແລ້ວ ກ່ອນເຂົ້າພັນສາ ເຂົາເຈົ້າດຳນາແລ້ວ. ຢູ່ແຖວບ່ອນອື່ນຫັ້ນ ສ່ຳນີ້ຍັງບໍ່ທັນໄດ້ດຳເດ້ ເນື່ອງຈາກວ່າບໍ່ມີນ້ຳເດ້. ຄັກອີ່ຫຼີທຸກຄົນ ພຸ້ນ ວິວບັນຍາກາດງາມໆ ດຳນາສຸດຍອດ. ສຸດຍອດ. ສວຍສຸດ. ນ້ຳຈັງມື້ນີ້ຮູ້ສຶກວ່າຢາກຂຸ້ນເດີ ຢາກຂຸ້ນໄດ໋ນ້ຳຈັງນີ້. ເຂົາເຈົ້າຫຼົກກ້າເບິ່ງນີ້. ມື້ນີ້ບ່າວເຕັງຊິພາຂີ່ລົດໄປວັງນ້ຳຂຽວພຸ້ນແຫຼະ ພາໄປຫຼິ້ນວັງນ້ຳຂຽວ ແລ້ວກໍຊິໄປເບິ່ງນ້ຳຕົກຢູ່ຈຸດນັ້ນຫັ້ນ ປັດຈຸບັນນີ້ເປັນຈັ່ງໃດ ເພາະວ່າປີໜຶ່ງມັນມີເທື່ອໜຶ່ງເດ້ ຊ່ວງໜ້າຝົນມັນຈະມີເນາະ ວ່ານ້ຳຕົກຊິຫຼາຍຫຼືບໍ່ເນາະ. ໂອ້ ທາງນີ້ເຂົ້າຂຽວແລ້ວ ປ້າ ເຂົ້າຂຽວແລ້ວທາງນີ້. ທາງນີ້ດຳໄວອີ່ຫຼີທາງນີ້. ໂອ້ໂທ້ ເອົ້າ ບ່ອນອື່ນເດ້ ດຳນາແລ້ວບໍ່ ຄອມເມັນບອກກັນແດ່ເດີ. ບັນຍາກາດພາບທີ່ຄຸ້ນເຄີຍ ເບິ່ງຍາມໃດກໍສວຍງາມ. ມຸມນີ້ກໍໄດ້ ທາງໄປວັງນ້ຳຂຽວ. ນ້ຳຫຼາຍອີ່ຫຼີມື້ນີ້. ໂອ້ ນ້ຳຈັງນີ້ ນ້ຳຫຼາຍແນວນີ້ກໍປາກໍຂຶ້ນຢູ່ເດ້ ມີປາຢູ່ເດ້. ຈັກໜ້ອຍນີ້ເດືອນ 7 ເດືອນ 8 ໄປນີ້ ນ້ຳແຮ່ງຊິຫຼາຍ ຝົນຊິຕົກຫຼາຍ. ເບິ່ງນ້ຳ ວັງນ້ຳຂຽວທຸກຄົນ ປີນີ້ນ້ຳຊິຫຼາຍຫຼືບໍ່? ຖ້ຳເຈົ້າອະນຸວົງ ມື້ນີ້ຄົນມາຫຼິ້ນຫຼາຍເດ້. ເຂົາເຈົ້າມາຫຼິ້ນຖ້ຳມື້ນີ້. ໄປ ໄປວັງນ້ຳຂຽວທຸກຄົນ. ຈາກຖ້ຳເຈົ້າອະນຸວົງໄປວັງນ້ຳຂຽວຕໍ່ບັດນີ້. ທາງຂຶ້ນພູເບ້ຍ. ຂົວນ້ຳຈັງ ທາງໄປວັງນ້ຳຂຽວທຸກຄົນ. ມາຈອດເບິ່ງເຂົາເຈົ້າດຳນາກ່ອນ. ໂອ້ ບັນຍາກາດດຳນາແບບຕີນພູເບ້ຍ ດຳນາທີ່ຕີນພູເບ້ຍເລີຍ. ໂອ້ ບໍ່ໄດ້ມາດົນ ແຖວນີ້ດຳນາເບິດແລ້ວ ດຳນາແລ້ວເບິດແລ້ວແຖວນີ້. ສຸດຍອດ. ເຂົາເຈົ້າດຳນາຄັກອີ່ຫຼີທຸກຄົນເອີຍ. ວິຖີຊີວິດຊາວບ້ານເພິ່ນດຳນາ ເປັນການດຳນາທີ່ວິວບັນຍາກາດສວຍງາມທີ່ສຸດໃນປະເທດລາວເລີຍ. ຄາດນາ ຈັກໜ້ອຍນີ້ ຫຍ້າອັນນັ້ນ ເຂົ້າຂຽວນີ້ແຮ່ງຊິງາມເລີຍທຸກຄົນ. ຂົວນ້ຳຈັງ. ອ້າ ມື້ນີ້ອາກາດດີ ມີແສງແດດພ້ອມທຸກຄົນ. ອ້າ ມຸມນີ້ແຮ່ງງາມເລີຍ ມຸມນີ້ງາມອີ່ຫຼີ ເຂົາເຈົ້າຖ່າຍ ຄັກຂະໜາດທຸກຄົນເອີຍ. ບໍ່ມີວິວໃດທີ່ຈະງາມໄປກວ່ານີ້ອີກແລ້ວ. ດຳນາທີ່ຕີນພູເບ້ຍ ພູເຂົາສວຍງາມສຸດຍອດ. ໃຄຢູ່ດິນແຖວນີ້ມັນແບບ ມັນບໍ່ແມ່ນດິນຊາຍນະ ເປັນດິນຕົມແບບເຮົາຄາດປະໄວ້ດົນ ມື້ໜຶ່ງກໍຍັງ ມື້ອື່ນມາກໍຍັງດຳໄດ້ຄືເກົ່າເດ້. ຄັກສຸດຍອດ. ຂົວຂ້າມນ້ຳຈັງ. ໂອ້ ບ່ອນນີ້ກໍດຳນາແລ້ວຄືກັນ ບ່ອນນີ້ກໍໄດ້. ບ່ອນອີ່ຫຍັງກໍເອີ້ນ ກະຕູບນ້ອຍ ຕູບນ້ອຍຄອຍຮັກ. ໂອ້ ລົດໜັກລົງໄປທາງລຸ່ມເນາະ. ແນວນີ້ລະບໍ ລົດໜັກລະລົງກ້ອງຂົວພຸ້ນ. ອັນນີ້ລົດນ້ອຍລົດໃຫຍ່ທ່ຽວນຳກັນເນາະ ຂົວເພເລີຍ. ມາ ພາມາເບິ່ງອີກມຸມໜຶ່ງທຸກຄົນ. ຈຸດນີ້ແຕ່ລະປີເພິ່ນກະຊິດຳນາໃສ່ ແລ້ວກະເຮັດມີຕູບໃສ່ເນາະ ແລ້ວຫຍ້າ ເຂົ້າຂຽວຍາວ ແລ້ວກະເພິ່ນກະເຮັດເປີດເປັນຮ້ານອາຫານໄດ້ຢູ່ບ່ອນນີ້. ວິວບັນຍາກາດແບບທົ່ງໄຮ່ທົ່ງນາບ້ານໆຂອງເຮົາ ຄັກສຸດເລີຍ. ລະຫວ່າງທາງໄປວັງນ້ຳຂຽວເດີບ່ອນນີ້. ໂອ້ ປັດຈຸບັນນີ້ເພິ່ນມີສິ່ງກໍ່ສ້າງຢູ່ທາງຂ້າງ ເປັນອາຄານ ຄົນເລີ່ມອອກມາຢູ່ແຖວນີ້ແລ້ວເນາະ ແຖວໆທາງໄຮ່ນານີ້. ແຕ່ກ່ອນແຖວນີ້ບໍ່ໄດ້ມີເດ້ ບໍ່ໄດ້ມີຄົນອອກມາຢູ່ເດ້. ດຽວນີ້ເປັນເຮືອນກໍ່ເຮືອນ ເປັນບໍລິສັດບໍ ຫຼືວ່າອົງກອນຫຍັງຕ່າງໆ ໜ້າຈະແມ່ນເຮືອນຄົນເນາະ. ໂອ້ ບັນຍາກາດດີເລີຍ. ມື້ນີ້ກໍວັນທີ 7 ກົງກັບວັນເສົາ ຄົນກໍຊິໄປຫຼິ້ນຫຼາຍວັງນ້ຳຂຽວ. ໄປ ຕາມຊົມບັນຍາກາດນຳກັນທຸກຄົນ. ນ້ຳຂຸ່ນ ມັນຂຸ່ນມັນເລີຍທຸກຄົນ. ເຖິງແລ້ວ ວັງນ້ຳຂຽວ. ນ້ຳຂຸ່ນເລີຍມື້ນີ້ ວັງນ້ຳຂຽວ. ສຸດຍອດ. ຕອນນີ້ເຮົາຢູ່ທີ່ຖະໜົນເພຍຫຼວງ ເສັ້ນທາງທີ່ໃຫຍ່ທີ່ສຸດໃນແຂວງໄຊສົມບູນ ມີຢູ່ສີ່ເລນ. ທາງດ້ານໜ້າເຮົາຄືພູຫົວໂລ້ນ ເປັນຊິກເນເຈີ ເລເຢີຄັສຕອມຂອງແຂວງໄຊສົມບູນ ເປັນເອກະລັກຂອງແຂວງໄຊສົມບູນແຫຼະ. ທຳອິດນະ ເອກະລັກຂອງແຂວງໄຊສົມບູນນີ້ ພູເບ້ຍເດ້ ເປັນພູທີ່ສູງເດັ່ນ ແຕ່ວ່າພາບລັກທີ່ເຂົາຈົດຈຳໄດ້ດີທີ່ສຸດກໍຄືພູຫົວໂລ້ນ ເພາະວ່າພູຫົວໂລ້ນຕອນນີ້ໂດດເດັ່ນຫຼາຍ. ຄັນເວົ້າວ່າໄຊສົມບູນນີ້ຕ້ອງແມ່ນນຶກເຖິງພູຫົວໂລ້ນເນາະ. ດຽວຊິຂີ່ລົດອອກມາທາງເດີນ ເລາະໆລຽບເສັ້ນທາງ ແລ້ວເຮົາກໍຊິຂີ່ລົດກັບເຂົ້າມາຄືນເນາະ. ອັບເດດໄຊສົມບູນໃນປັດຈຸບັນໃຫ້ພໍ່ແມ່ພີ່ນ້ອງເບິ່ງ. ເບື້ອງຂວາມືເຮົານີ້ເປັນເສັ້ນທາງເກົ່າ ແຕ່ກີ້ແຕ່ກ່ອນ ຕອນຂ້ອຍມາໄຊສົມບູນກະທ່ຽວທາງນັ້ນ ປັດຈຸບັນນີ້ມາທ່ຽວທາງນີ້ແຫຼະ. ໂອ້ ພູໂຫຼນກະຂຽວຂະຈີຂະໜາດ ຂຽວງາມຫຼາຍທຸກຄົນເອີຍ. ໂອ້ ຄືວ່າຂີ່ລົດຜິດເລນເນາະ. ຖະໜົນທີ່ເຮົາຢູ່ໃນຕອນນີ້ຄືຖະໜົນໄຊຊະນະ ລວງຍາວ 6 ກວ່າກິໂລແມັດ. ນີ້ເຄື່ອງຕ່າງໆທີ່ເຂົາເຈົ້າເຮັດ ແຕ່ກ່ອນເປັນທາງ ດຽວຊິພາມາເບິ່ງທາງເກົ່ານີ້ເນາະ. ທາງແຕ່ກີ້ນີ້ມັນໄປທາງນີ້ ມັນໄປທາງນີ້ ແຕ່ກ່ອນນີ້ມັນເປັນທາງໂຄ້ງ ປັດຈຸບັນເພິ່ນເຮັດເຮືອນໃສ່ຕັນໄປເລີຍ ເປັນເສັ້ນທາງແລ້ວ. ອັນນີ້ຖືວ່າເສັ້ນທາງເກົ່າເລີຍເດ້ ເສັ້ນທາງເຂົ້າແຂວງໄຊສົມບູນແຕ່ກີ້ ຄືເສັ້ນທາງ. ດຽວພາມາເບິ່ງ ເພື່ອຫຼາຍຄົນຮູ້ ລົດເມ ລົດໜັກຫຍັງກະທ່ຽວທາງນີ້ໄດ໋. ດຽວນີ້ກະຍັງເປັນເສັ້ນທາງຢູ່ ແຕ່ວ່າຈະເປັນເສັ້ນທາງຮ່ອມເນາະ ທາງຮ່ອມ ເສັ້ນທາງຊອຍ. ແລະປ້ຳນ້ຳມັນແຂວງໄຊສົມບູນແຕ່ກີ້ກະມີແຕ່ບ່ອນດຽວ ບ່ອນນີ້ມັນຈະມີປ້ຳນ້ຳມັນເກົ່າ. ປັດຈຸບັນປ້ຳນ້ຳມັນຢູ່ນີ້ເພິ່ນກະຍັງເປີດໃຊ້ບໍລິການຢູ່ເດ້. ປ້ຳນ້ຳມັນເກົ່າແກ່ທີ່ສຸດໃນແຂວງໄຊສົມບູນ. ແຖວນີ້ຈະມີຈຸດປ້ອມຕຳຫຼວດເນາະ ຢູ່ຈຸດ ແຕ່ກ່ອນເດ້ ຈະອອກມາໃສ່ປະກົບໃສ່ເສັ້ນທາງໂຕນີ້. ມື້ນີ້ຄົນຂຶ້ນໄປຫຼິ້ນພູໂຫຼນຫຼາຍ. ຖະໜົນໄຊຊະນະ. ບັນຍາກາດຮອບຂ້າງກະມີສິ່ງກໍ່ສ້າງຂຶ້ນມາຫຼາຍ. ທາງດ້ານຊ້າຍມືເຮົານີ້ກະຊິເປັນທະນາຄານພັດທະນາລາວ ສາຂາທຳອິດເລີຍເບາະ ໃນແຂວງໄຊສົມບູນ. ທາງດ້ານຂ້າງນີ້ຊິເປັນຄາເຟ້ ເຣສໂຕຣອງ. ຜູ້ຄົນກະ ເຂົາເຈົ້າກະມາຈັບຈອງດິນແຖວນີ້ ກະມາປູກເຮືອນປູກຊານຢູ່. ແພງເດ້ທຸກຄົນ ດິນແຖວນີ້ ຖືວ່າຄົນທົ່ວໄປນີ້ບໍ່ສາມາດຈັບຈອງໄດ້ ໂດຍສະເພາະຄົນຕ່າງແຂວງທີ່ວ່າຈະເຂົ້າມາຊື້ດິນຢູ່ນີ້ ໂອ້ ຍາກສຸດເລີຍ ລາຄາແພງຫຼາຍ. ຄ້າຍໆຝົນຊິຕົກ ແຕ່ວ່າຄືຝົນແບບເປັນຈັ່ງໃດ. ໄຊສົມບູນນີ້ ໂອ້ ກິນເບຍນີ້ ເວົ້າເລື່ອງກິນເບຍ ບໍ່ຢາກໃຫ້ເວົ້າດອກ ເກືອບວ່າອັນດັບໜຶ່ງຂອງປະເທດລາວແຫຼະ. ເມືອງນ້ອຍໆ ແຂວງນ້ອຍໆ ກິນເບຍບັກຫຼາຍ ແຕ່ວ່າບ່າວຕິງບໍ່ມັກກິນເບຍເດ້ ແຕ່ວ່າເຫັນເຂົາເຈົ້າແຖວນີ້ເຂົາກິນເບຍທຸກມື້ ທຸກມື້. ເຂົາວ່າຕິດອັນດັບໜຶ່ງຂອງປະເທດລາວ ຖ້າທຽບໃສ່ປະຊາກອນເດ້. ປະຊາກອນໜ້ອຍ ແຕ່ວ່າກິນເບຍມັນຫຼາຍຊີ້ນະ. ແຖວນີ້ເຂົາຊິເອີ້ນທົ່ງແຄມ ແຖວນີ້ເນາະ ບ້ານທົ່ງແຄມ. ບ້ານພູຫົວຊ້າງ. ດຽວພາເບິ່ງທາງຂຶ້ນພູໂນນ ພໍຫອມປາກຫອມຄໍກ່ອນທຸກຄົນ. ແຕ່ວ່າຊິບໍ່ໄດ້ຂີ່ຂຶ້ນໄປເດີ ເພາະວ່າຄລິບກ່ອນຫັ້ນຖ່າຍໃຫ້ເບິ່ງແລ້ວ. ອໍ ມື້ນີ້ຄົນເຂົາເຈົ້າມາແຄມຫຼາຍເລີຍ. ມື້ນີ້ອາກາດດີ ມື້ນີ້ຝົນ ພື້ນມັນແຫ້ງທຸກຄົນ ພື້ນມັນແຫ້ງ ມັນແບບມັນບໍ່ເປື້ອນ ມັນບໍ່ມື່ນຄືຫວ່າງອາທິດແລ້ວທີ່ເຮົາພາໄປ. ໂອ້ ເຈົ້າມາຫຼາຍ ເລິກພຸ້ນ ເຂົາເຈົ້າກາງເຕັນນອນຢູ່ເທິງ ມີເອົາທຸງມາໃສ່ຢູ່ເທິງ ເລິກຂະໜາດທຸກຄົນ. ໂອ້ ຫຼາຍດີເນາະທຸກຄົນເນາະ. ອໍ ພຸ້ນ ເຂົາເຈົ້າມາຫຼິ້ນຫຼາຍມື້ນີ້. ໄປ ດຽວຂີ່ລົດຂຶ້ນໄປເບິ່ງກ່ອນນະ ວ່າສະພາບເປັນຈັ່ງໃດ. ຂີ່ລົດຂຶ້ນໄປເບິ່ງກ່ອນເນາະ ວ່າຄົນມາຫຼິ້ນມັນຫຼາຍແທ້. ອໍ ລົດຄວັນເລີຍຂ້ອຍ. ດຽວໃຫ້ເຂົາຂຶ້ນກ່ອນ. ໂອ້ ສະພາບລົດ ຍ່າງຂຶ້ນເອົາທຸກຄົນເອີຍ. ຕັດສິນໃຈຈອດລົດໄວ້ຢູ່ລຸ່ມ ເພາະວ່າລົດມັນຄວັນເນາະ ມັນອັນນ່າ ສູບແຫວນມັນລົ້ມໄດ້ ຂຶ້ນໄປຢ້ານລົດບໍ່ລອດ. ດຽວຂ້ອຍຊິຍ່າງຂຶ້ນໄປເບິ່ງໃກ້ໆນີ້ແຫຼະ ຂ້ອຍຊິຍ່າງຂຶ້ນໄປເບິ່ງບ່ອນຕູບນີ້ ແລ້ວກໍຍ່າງລົງມາຄືນ. ບາງຄົນເຂົາເຈົ້າກໍຈອດລົດໄວ້ຢູ່ທາງໂຄ້ງເນາະ ແລ້ວເຂົາເຈົ້າບໍ່ກ້າຂີ່ຂຶ້ນໄປນະ. ຕ້ອງໃຊ້ທັກສະຂະໜາດໃດຂີ່ລົດຂຶ້ນພູນີ້. ນີ້ເນາະ ມັນຢາກສ່ຽງບ່ອນນີ້ແຫຼະ ທາງມັນແຄບ ມັນຫຼີກທາງກັນຍາກ. ດີແທ້ລະ ຂ້ອຍຢາກໃຫ້ຍ່າງເອົາຄືຂ້ອຍນີ້ແຫຼະ. ຊ່ວງຍາມແລງນີ້ຄົນຈະມາຫຼິ້ນຫຼາຍ ຄືຕອນເຊົ້າ ຕອນເຊົ້ານີ້ບໍ່ປານໃດ ແຕ່ວ່າຕອນແລງນີ້ເຂົາເຈົ້າມາທ່ຽວ ແລ້ວເຂົາເຈົ້າມາແວ່ເລີຍນະ. ຄົນຈະຫຼາຍເດີ. ໄປ ຂຶ້ນໄປເບິ່ງກ່ອນ. ແຕ່ກ່ອນຄົນບໍ່ໄດ້ເຄີຍ ບໍ່ໄດ້ຢາກມາຫຼິ້ນພູໂລນ ບໍ່ມີຄົນຈັກຄົນເລີຍນະ. ບັດດຽວນີ້ ໂອ້ ເປັນແຫຼ່ງທ່ອງທ່ຽວ ຄົນມາຫຼິ້ນຫຼາຍ. ມາ ຊິມາເບິ່ງມື້ນີ້ວ່າ ມັນຊິຫຼາຍສ່ຳໃດ ຄົນມາຫຼິ້ນມື້ນີ້ນະ. ຍ່າງຂຶ້ນທາງນີ້ກໍຊິວຂະໜາດ ສະບາຍໆ ທຸກຄົນເລີຍ. ຍ່າງຈັ່ງຊີ້ກໍໄດ້ ເອົາກ້າມຂາ ອອກກຳລັງກາຍໄປນຳ. ແຕ່ວ່າຝົນຕົກມານີ້ບັນເທີງເດ້ນີ້. ໂອ້ ລົດ ປ້າ ທຸກຄົນ ຄົນມາຫຼາຍອີ່ຫຼີ ລົດແລ່ນຂຶ້ນວືນວັນວືນວັນ. ບອກວ່າລົດຢູ່ເທິງນີ້ ຂ້ອຍຢ້ານເຕັມເລີຍເດີ ຢູ່ພູນີ້. ປ້າ ທຸກຄົນ ຄົນມາຫຼິ້ນມື້ນີ້ຄືຫຼາຍແທ້ ເຕັມພູເລີຍ. ປ້າ ໂອ້ ພຸ້ນນະ ຂີ່ລົດຈັກມາອີກ ວືນວັນ ວືນວັນ ວືນວັນ. ພຸ້ນນະ ໂອ້ ຄົນມາຫຼິ້ນພູຫຼາຍເລີຍ. ບໍ່ເຄີຍເຫັນຄົນມາຫຼິ້ນພູໂລນຫຼາຍເລີຍຈັກເທື່ອ. ພິລຶກອີ່ຫຼີທຸກຄົນ ບ່ອນນັ້ນຈົນເຕັມເລີຍ ບ່ອນນັ້ນຈົນບໍ່ມີແບບ ບໍ່ມີບ່ອນຈອດລົດເລີຍນະ ເຕັມແຮງທຸກຄົນ. ປ້າໂທ້ ມັນເທດສະການພູໂລນເດ້ມື້ນີ້. ພິລຶກຂະໜາດ ພຸ້ນ ຢູ່ເທິງເຂົາເຈົ້າຕັ້ງເຕັນຢູ່ເທິງ. ສຸດຍອດ ໂອ້ ລົດເຕັມພູເລີຍທຸກຄົນ. ອໍ ລົດຄັນນີ້ຂຶ້ນບໍ່ໄດ້ເລີຍນີ້. ຈົນຟຣີເລີຍນະລົດນະ ໂຫດເກີນ. ເອົາ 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 ເອົາ. ຄັກອີ່ຫຼີມື້ນີ້ກະ ໂອ້ ບັນຍາກາດໄດ້ເລີຍ. ປັດຈຸບັນນີ້ຮ້ານບ່ອນທາງໜ້າເຮົານີ້ເພິ່ນເອົາອອກແລ້ວ ແຕ່ກີ້ເພິ່ນຂາຍນ້ຳ ເຄື່ອງດື່ມ ດຽວນີ້ເພິ່ນເອົາອອກແລ້ວ. ເອີ ດີເລີຍ ມັນຈຶ່ງເປັນແບບທຳມະຊາດດີ. ອາກາດແຈ່ມໃສຂະໜາດທຸກຄົນ. ປ້າ ລົດຟໍຈູເນີຄັນນີ້ ເບິ່ງໆ ຊິຂຶ້ນໄດ້ບໍ່? ລອດຢູ່ບໍ່ທຸກຄົນ? ລອດບໍ່? ໂອ້ ຕ້ອງໂຟວິນເດີທຸກຄົນເດີ ຕ້ອງໂຟວິນຈັ່ງມາໄດ້ ຫຼືວ່າບໍ່ແມ່ນໂຟວິນກໍໄດ້ ແຕ່ວ່າມັນຕ້ອງຂຶ້ນກັບຜູ້ຂັບ ຕ້ອງມີທັກສະ. ໂອ້ ຕອນຂຶ້ນນີ້ໂອເຄຢູ່ ບັດຕອນລົງນີ້ສຸດຍອດເລີຍ ຕ້ອງໃຊ້ທັກສະ. ປ້າ ຄົນຫຼາຍເລີຍ. ອັນນີ້ຄືບັງກະໂລ ບັງກະໂລທີ່ວ່າເພິ່ນໃຫ້ຄົນເຊົ່າ ຄືນໜຶ່ງ 300,000 ທຸກຄົນ ກໍພໍນອນຢູ່ເດ້ ກໍເປັນຕານອນຢູ່ ຄືນໜຶ່ງ 300,000 ລາຄາກໍບໍ່ແພງ ສ່ຳກັບບ້ານພັກຢູ່ທາງລຸ່ມເນາະ ສ່ຳກັບບ້ານພັກທົ່ວໄປ. ລົດຈັກກໍມາບັດນີ້. ໂອ້ ລົດເກັງຄັນນີ້ກໍມາ. ຖ້າຢູ່ເກັງມັນຂວັດໜ້າເນາະ. ນີ້ບາງຄົນກໍຍ່າງຂຶ້ນມາ. ໂອ້ ປ້າຍໄທເລີຍ ລົດໄທ. ໂອ້ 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 ສັດເລີຍເດ້ນີ້. ບາງຄົນກໍຢາກຫຼົງໄດ້ຢູ່ບ່ອນນີ້ ເສັ້ນທາງບ່ອນນີ້ນະ. ບາງຄົນຄິດວ່າມັນບໍ່ແມ່ນທາງໂຄ້ງຊີ້ນະ. ນັກທ່ອງທ່ຽວຈາກຕ່າງປະເທດ ພາຍໃນ ແລະ ຕ່າງປະເທດເນາະ ເດີນທາງມາທຸກ ສາລະທິດມາລວມຕົວກັນຢູ່ຈຸດນີ້. ອໍ ບໍ່ຢາກຄິດເລີຍວ່າຄົນຊິມາຫຼິ້ນຫຼາຍທຸກຄົນ. ຄົນມາຫຼາຍນັ້ນ ຂ້ອຍຄິດວ່າເຂົາເຫັນຄລິບໃນຕິກຕອກຂ້ອຍແທ້ໆແຫຼະ. ຂ້ອຍເອົາລົງຫວ່າງອາທິດກ່ອນນີ້ ຄົນເບິ່ງ 300,000 ປາຍ. ເຂົາເຈົ້າພາກັນຫຼັ່ງມາເລີຍ. ໂອ້ ສຸດຍອດ. ຄົນເຕັມພູເລີຍທຸກຄົນ ບໍ່ຄິດເລີຍວ່າຊິຫຼາຍປານນີ້. ພໍ ກຸ່ມທົວກໍມີເນາະ ລົດຕູ້ລົດຈັກເຕັມເລີຍ ກາງເຕັນນອນ ນັ່ງກິນຊິວໆຢູ່ນີ້. ຕອນນີ້ກໍບັນຍາກາດຍາມແລງໆເດ້ 5 ໂມງແລງທຸກຄົນ 5 ໂມງແລງ. ບັນຍາກາດພູໂຫຼນແຂວງໄຊສົມບູນ ພຸ້ນທາງນັ້ນກໍມີເນາະ ທາງບັງກະໂລກໍເຕັມເລີຍ. ນີ້ ເບິ່ງນີ້ກໍນັ່ງຊິວເລີຍເບິ່ງນີ້ ຄັກສຸດບ່ອນນີ້. ຂີ່ລົດຈັກຂຶ້ນມາ ວ້າວ ແນ່ໆ ຝົນຕົກແລ້ວບັດນີ້. ອໍ ຄົນຍ່າງຂຶ້ນໄປເທິງພູເຕັມເລີຍ. ທຸກຄົນ ຄົນມາຫຼາຍແທ້ວະ. ກາງເຕັນນອນບ່ອນນີ້. ໂອ້ ເຕັມພູເລີຍ ບໍ່ມີທາງຂຶ້ນເລີຍບ່ອນນີ້. ໂອ້ ໂຫດເກີນ. ມື້ນີ້ວັນທີ 7 ທຸກຄົນ ວັນເສົາ ມິຖຸນາ 2025 ຄົນມາຫຼິ້ນພູໂຫຼນເຕັມເລີຍມື້ນີ້. ໂອ້ ສວຍງາມເດ້. ຂ້ອຍຫາກໍເຫັນມື້ນີ້ເດ້ນີ້ ທີ່ວ່າຄົນມາຫຼິ້ນພູໂຫຼນຫຼາຍເລີຍ. ໂອ້ຍ ເຕັມພູເລີຍ. ຕໍ່ ຂຶ້ນເທິງພູກໍເຕັມເລີຍ ບໍ່ມີບ່ອນຖ່າຍເລີຍນະ. ທຸກຄົນເຊີນຊວນເດີ ເບິດໝູ່ເພື່ອນເບິດສູ່ຜູ້ສູ່ຄົນ ຢູ່ວ່າທັງໃນຕິກຕອກ ຢູທູບ ເຟສບຸກ ມາທ່ຽວໄຊສົມບູນເດີ. ຊ່ວງນີ້ເປັນຊ່ວງລະດູທ່ອງທ່ຽວແຂວງໄຊສົມບູນເລີຍ ພູຫົວໂລ້ນ. ໂອ້ ນັກທ່ອງທ່ຽວເຕັມເລີຍເນາະ ກຸ່ມທົວເຂົາເຈົ້າມາ. ປາ ເຖິງຜູ້ເຖົ້າຜູ້ແກ່ເດັກນ້ອຍເຂົາເຈົ້າມາຫຼິ້ນມາທ່ຽວ. ໂອ້ ແຕ່ວ່າແສງແດດກໍໄດ້ເລີຍໄດ໋ມື້ນີ້. ນີ້ຄືບັນຍາກາດຢູ່ເທິງ ບັນຍາກາດຢູ່ເທິງພູ. ເຈົ້າມານອນກາງເຕັນນອນຢູ່ນີ້. ອັບເດດສ່ຳນີ້ເດີທຸກຄົນເດີ ຫອມປາກຫອມຄໍໄປ ຊິໄດ້ຍ່າງລົງແລ້ວບາດນີ້. ໄຊສົມບູນ. ທຸກຄົນ ຝົນຕົກລະ. ດີແຕ່ວ່າຂ້ອຍມາໂຫຼດ ມາຊ່ອນຢູ່ນີ້ເນາະ ຢູ່ຕູບ. ເຂົາເຈົ້າກຳລັງຍ່າງລົງໄປ. ອໍ ກໍຍັງມີລົດຂຶ້ນມາຢູ່ເດ້. ຝົນຕົກ ຝົນຕົກ. ໂອ້ ທາງຄວາມມັນຊັນນະ ມັນກໍຊັນເກີນ. ອໍ ມື້ນີ້ຮູ້ສຶກວ່າຄົນມາຫຼິ້ນຫຼາຍເດ້ ຄົນມາຫຼິ້ນພູກະໂດນຫຼາຍເດ້. ສຸດຍອດມື້ນີ້ ສົມວ່າລະດູການທ່ອງທ່ຽວແຂວງໄຊສົມບູນອີ່ຫຼີຊ່ວງນີ້. ໂອ້ ຜູ້ສາວຫຼອດບໍ່ນໍ ຂີ່ລົດ. ຕອນນີ້ລົດກຳລັງລົງໄປ ແຕ່ວ່າເພິ່ນກໍມີເຈົ້າໜ້າທີ່ເຈົ້າຂອງອ້າຍເພິ່ນແຫຼະເນາະ ເພິ່ນເຄຍທາງເບິ່ງ ຄອຍບໍລິການລູກຄ້າວ່າ ເວລາລົດຈະລົງໄປ ເພິ່ນກໍຈະບອກທາງລຸ່ມວ່າລົດລົງໄປເດີ ບໍ່ໃຫ້ລົດຂຶ້ນມານະ. ກໍດີກັນເນາະ ເປັນແນວນີ້ ມັນຈັ່ງລົດບໍ່ສວນທາງກັນ ເນື່ອງຈາກວ່າທາງມັນແຄບ ຖ້າວ່າບໍ່ມີການແບບວ່າບອກກັນແນວນີ້ ກໍອາດຈະເກີດອຸບັດຕິເຫດໄດ້ ໂອກາດທີ່ເກີດອຸບັດຕິເຫດນີ້ເກີດຂຶ້ນສູງໄດ໋ ຖ້າບໍ່ບອກກັນນີ້ເນາະ. ອັນນີ້ຄືລົດຄັນກຳລັງຊິລົງໄປເນາະ ແຕ່ວ່າຕົວນີ້ກຳລັງຂຶ້ນມານີ້ນະ ຕ້ອງໄດ້ໃຫ້ທາງນີ້ຂຶ້ນມາກ່ອນ ເພາະວ່າລົດຂຶ້ນມາແລ້ວມັນຈະຢຸດກາງທາງບໍ່ໄດ້ ມັນຕ້ອງ ປືນຂຶ້ນໄປເລີຍເນາະ. ນີ້ ຝົນຕົກບໍ່ໄດ້ແຮງດອກທຸກຄົນເດີ ແຕ່ວ່າບາງຄົນຄວາມເຂົາເຈົ້າແບບຕັ້ງໃຈມາຫຼິ້ນພູກະໂດນ ຝົນຕົກສ່ຳໃດເຂົາເຈົ້າກໍຍັງບໍ່ຫວັ່ນ ກໍຍັງພາກັນຍ່າງຂຶ້ນເທິງຢູ່ ກາງກັນຮົ່ມຂຶ້ນໄປ. ອ່ະ ຝາກໄວ້ສ່ຳນີ້ເດີທຸກຄົນເດີ ພູກະໂດນໄຊສົມບູນ ອັບເດດລ່າສຸດມື້ວັນທີ 7 ມິຖຸນາ 2025. ຝົນຕົກກໍຍັງຫຼັ່ງຂຶ້ນມາຢູ່.